ບາດນີ້ແຫຼະ ຊຸມເຈົ້າບໍ່ໄດ້ຊື້ມາສູ່ກິນ ແລ້ວຂ້ອຍກໍຫິວ ຂ້ອຍບໍ່ມີ ແລ້ວຂ້ອຍກໍໄປ ຈຳເປັນ ແລ້ວກໍຕິດຢາໜີ້ ເກີດໜີ້ຢານະ ຂ້ອຍໄປນະ. ໂອ້ ເຈົ້າລະຄ້ານມາ ແລ້ວເຈົ້ານະນອນພຸ້ນເລີຍເນາະ. ບໍ່ແມ່ນຄ້ານ ມາຍ່າງໄປ ໄກ. ອ້າວ ຍ່າງໄປໄດ້ ໄປຕັດສາເຫດຫັ້ນ ຊິໄປຫາເງິນ ພໍໄດ້ໃຊ້ຄ່າໜີ້ຄ່າສິນ ຍືດຢາ ພໍໄດ້ຊື້ຢາຕົວເອງແດ່. ເວົ້າງ່າຍໆຊະ ການເດີນທາງມັນໄກ. ຂ້ອຍລະເມື່ອຍນະ ກັບກະທິມັນກໍເປັນໄຂ້ ຂ້ອຍລະບໍ່ພາມັນມານະ. ມື້ໄດ້ຂາຍ ມື້ບໍ່ໄດ້ຂາຍດອກໜໍ່ໄມ້ກໍໄດ້ ຄັນແນວເພື່ອຂ້ອຍພັດຍ່າງໄປ ເພື່ອຂ້ອຍມານະ ລາງມື້ກໍໄດ້ຂາຍ ເຂົາມື້ສອງສາມຖົງໜຶ່ງ ຂ້ອຍໄປກໍໄດ້ ມັນບໍ່ພໍຊິໄດ້. ຖົງເທົ່າໃດເຈົ້າຂາຍ? ຖົງ 20 ພັນ ສອງຖົງ 30. ມື້ວານນີ້ກໍບໍ່ໄດ້ ຂ້ອຍກໍໄປໃຫ້ເຂົາ ເຂົາເອົາເຂົ້າໃຫ້. ມັນຄ່ຳເລີຍ ຂ້ອຍມາ ມັນວິດຂາຍເດ້ ຊັ້ນ 9 ໂມງ 10 ໂມງ 11 ໂມງລະທັນນະ. ຂ້ອຍພັດເມື່ອຍ ບາດນີ້ເມື່ອຍໄປນີ້ລະ ຂ້ອຍກໍເຈັບຫົວ. ສະບາຍດີພີ່ນ້ອງເດີ ສະບາຍດີພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. ມື້ນີ້ບ່າວລິກກໍຢູ່ທີ່ເຮືອນຂອງແມ່ເຖົ້າແກ້ວເດີ ພີ່ນ້ອງເນາະ. ຫຼັງຈາກທີ່ບໍ່ໄດ້ສຳພາດລາວມານີ້ ໂອ້ຍ ເປັນອາທິດ ສອງອາທິດແລ້ວໄປ ພີ່ນ້ອງເນາະ. ຕັ້ງແຕ່ລາວເປັນໄຂ້ແລ້ວ ເຮົາກໍບໍ່ໄດ້ສຳພາດລາວເລີຍ ເພາະວ່າລາວບໍ່ຢູ່ເຮືອນເນາະ. ກະບ່າວບອດກໍມາຖາມແລ້ວມື້ເຊົ້ານີ້ ເປັນຫຍັງຈຶ່ງບໍ່ຢູ່ເຮືອນ. ມື້ນີ້ບ່າວລິກກໍຊິມາຢາມອີກ ແລ້ວກໍຜູ້ຫຼັກຜູ້ໃຫຍ່ເພິ່ນຝາກມາເນາະ ຝາກມາໃຫ້ບ່າວລິມາບອກລາວ ຈັ່ງຊັ້ນຈັ່ງຊີ້ ຫຼາຍຢ່າງຫັ້ນແຫຼະພີ່ນ້ອງ. ບາງຢ່າງເຮົາກໍຕ້ອງເວົ້າຫຼັງກ້ອງ ບາງຢ່າງກໍຕ້ອງຊິເວົ້າໜ້າກ້ອງ ພີ່ນ້ອງເນາະ. ມັນມີຫຼາຍໆຢ່າງ ສິ່ງທີ່ເຮົາຊິບອກລາວ ສິ່ງທີ່ເຮົາຊິບອກລາວຫັ້ນນະ ມັນບໍ່ໄດ້ແມ່ນວ່າເຮົາມາຮ້າຍລາວດອກ ພີ່ນ້ອງເນາະ. ແບບວ່າສິ່ງໃດທີ່ມັນບໍ່ຄັກບໍ່ແນ່ ລະເຮົາຊິບອກເອົາເນາະ. ເຖິງແມ່ນຢູ່ເວີຍພີ່ນ້ອງເນາະ ລາວເປັນຄົນເຖົ້າກໍປ່ອຍລາວໄປ ແຕ່ວ່າເພື່ອມັນດີຕໍ່ຊີວິດລາວເອງຫັ້ນແຫຼະ ແຕ່ລະອັນຫັ້ນນະ. ຜູ້ຫຼັກຜູ້ໃຫຍ່ເພິ່ນນະຝາກມາບອກນະ ເພິ່ນບໍ່ໄດ້ມີສັງດອກແນວອື່ນ ນອກຈາກໃຫ້ເພິ່ນນະ ຢາກໃຫ້ແມ່ຕູ້ແກ້ວນະໄດ້ດີເນາະ. ກໍຄືບ່າວລິໄດ້ເວົ້າຄລິບກ່ອນຫັ້ນແຫຼະວ່າ ຖ້າເຮົາເຮັດດີ ເພິ່ນກໍຊິເບິ່ງຊິແຍງເຮົາຕໍ່ໄປ ເພິ່ນກໍຊິບໍ່ປະບໍ່ຖິ້ມ. ຖືວ່າຜູ້ຫຼັກຜູ້ໃຫຍ່ເພິ່ນໃຫ້ໂອກາດແມ່ຕູ້ແກ້ວວ່າຊັ້ນຊະເນາະ ໃຫ້ໂອກາດແມ່ຕູ້ແກ້ວໄດ້ທຳແບບ ໄດ້ອະທິບາຍ ແລ້ວກໍທຳຕົວໃໝ່ ພີ່ນ້ອງເນາະ. ສິ່ງໃດທີ່ມັນຜິດພາດເນາະ ບາງຢ່າງລາວອາດຊິດ້ວຍຄວາມທີ່ທຸກຍາກປາກໝອງບໍ່ ຫຼືແນວອື່ນ ກໍລາວຕ້ອງອະທິບາຍ ແລ້ວກໍອັນນັ້ນນະ ພີ່ນ້ອງເນາະ. ເພາະວ່າລາວຢາກຄືລາວທຳຕົວປ່ຽນໄປຈັກໜ້ອຍ ຕາມທີ່ FC ເຫັນນັ້ນລະ ພີ່ນ້ອງເອີຍເນາະ. ເອົາ ມື້ນີ້ເຮົາກໍຊິມາບອກລາວ ກະເພາະວ່າບ່າວລິຢາກໃຫ້ລາວນະມາຢູ່ເຮືອນຢູ່ຊານ ແບບວ່າໄປກໍບໍ່ຢາກໃຫ້ໄປດົນ ໄປຈາກເຮືອນຈາກຊານນະ. ໝູ່ຄູ່ກໍມາຢູ່ຫຼາຍຄົນເດ້ພີ່ນ້ອງເນາະ ບໍ່ແມ່ນມີແຕ່ລາວຜູ້ດຽວນະ. ຄັນລາວວ່າລາວຢ້ານຫັ້ນຢ້ານນີ້ກໍໄດ້ເນາະ ພີ່ນ້ອງເນາະ. FC ກໍຢ່າຟ້າວເດົາຕ່າງໆນານາວ່າລາວເປັນນັ້ນເປັນນີ້ ພີ່ນ້ອງເນາະ. ບໍ່ຢາກໃຫ້ເວົ້າແບບນັ້ນ ພີ່ນ້ອງເນາະ. ເຮົາບໍ່ໄດ້ວ່າຈັ່ງຊັ້ນເນາະ. ເອົາ ພີ່ນ້ອງ ມີແຕ່ວ່າໄປພົບໄປພໍ້ເລີຍເນາະ. ໂອເຄ ພີ່ນ້ອງເນາະ ນີ້ແຫຼະ ຢູ່ນີ້ມີແຕ່ເຮືອນຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ເບິດແຫຼະ ພີ່ນ້ອງເນາະ. ສີຜ້າ. ເອົາ ສະບາຍດີແມ່ເຖົ້າເດີ. ນັ່ງໃສ ນັ່ງໃສ ນັ່ງໃສກໍໄດ້. ນັ່ງນີ້ກໍໄດ້ ນັ້ນ. ເອົາສຽມມາໃຫ້ເດີ ສຽມ ສຽມໄມ້ຂ້ອຍຊື້ ຂ້ອຍຊິມາໃສ່ຫຍ້າ. ມັນບໍ່ເຂົ້າ. ໂອ້ ຜັກໝີ່ສີຊອມເຈົ້າ ຜັກອັນນັ້ນກໍງາມເນາະ. ຫົກໄວ້ເນາະ. ເອົາ ບໍ່ໄດ້ຫົດ ຂ້ອຍບໍ່ໄດ້ຢູ່. ນີ້ລະ ບໍ່ໄດ້ຢູ່ຍາກ. ບໍ່ໄດ້ພໍ້ກັນຈັກເດືອນ ເອີຍ ຈັກມື້ແລ້ວນີ້? ພໍ້ໄປ ພໍ້ຂ້ອຍກັບເຈົ້ານີ້. ຂ້ອຍໄປແຕ່ມື້ ຂ້ອຍໄປວັນພຸດກະທິງ ໄປຮອດແລ້ວມັນກໍເປັນແຮງແລ້ວ. ເປັນທິດນະວ່າຈັກ ຮອດລະທິດ. ນີ້ແຫຼະ ຂ້ອຍນອນຢູ່ເຮືອນແອກໍສາມມື້ສີ່ມື້ ມັນໄຂ້. ຂ້ອຍກໍ ເງິນຂ້ອຍກໍເບິດ 200,000 ປາຍ ຊື້ຢາໃຫ້ມັນກິນ ໄປຕິດແພດອີກ 130,000. ດຽວນີ້ໄດ໋ ຕິດນີ້ ເອົາຕິດເດ້ ອັນເພິ່ນອັນນັ້ນໃຫ້ມັນເດ້ ໃສ່ຢາ. ໂດຍ ແລ້ວຂ້ອຍກໍເມືອນອນຖຽງຫາຄືນໜຶ່ງ ແລ້ວຂ້ອຍກໍກັບມາຂຶ້ນນອນໃນແອອີກ. ມື້ນັ້ນແຫຼະ ມັນຍ່າງບໍ່ຢາກຮອດ ແລ້ວຂ້ອຍພາມັນນອນ. ຄືນນີ້ຂ້ອຍກໍນອນຢູ່ຖຽງ ຂ້ອຍໄປຫາໜໍ່ໄມ້ຄູ່ມື້ເດ້. ຫາໜໍ່ໄມ້ມາໄວ້ຂາຍບໍ່? ຂາຍ ມື້ໄດ້ຂາຍ ມື້ບໍ່ໄດ້ຂາຍ ຂອງ 3-4 ໂມງຄ່ອຍມາ. ຂ້ອຍໄປກໍຊ່ວຍແຫຼະ ໄປຜູ້ດຽວຂ້ອຍນີ້ແຫຼະ. ໝາກກະທິງເພິ່ນຫຼິ້ນຢູ່ບ້ານ. ເອົາ ສາເຫດທີ່ບໍ່ມານອນເຮືອນເນາະ ກໍຄືຍ້ອນໄປແບບນັ້ນບໍ່? ຂ້ອຍບໍ່ມີຢູ່ມີກິນ. ຂ້ອຍໄປຕິດໜີ້ຕິດສິນຫຼາຍຫຼາຍແນວ ໜຶ່ງມາກໍຕິດໜີ້ແພດນີ້ແດ່. ຂ້ອຍກໍພຸ້ນແລ້ວ ກິນເອົາຊຸມເຈົ້າກໍແຕ່ຄາວເຮັດເຮືອນເຮັດອັນນີ້ແລ້ວ ພຸ້ນຊຸມເຈົ້າຊື້ມາສູ່ກິນ. ບາດນີ້ແຫຼະ ຊຸມເຈົ້າບໍ່ໄດ້ຊື້ມາສູ່ກິນ ແລ້ວຂ້ອຍກໍຫິວ ຂ້ອຍບໍ່ມີ ແລ້ວຂ້ອຍກໍໄປ ຈຳເປັນ ແລ້ວກໍຕິດຢາໜີ້ ເກີດໜີ້ຢານະ ຂ້ອຍໄປນະ. ໂອ້ ເຈົ້າລະຄ້ານມາ ແລ້ວເຈົ້ານະນອນພຸ້ນເລີຍເນາະ. ບໍ່ແມ່ນຄ້ານ ມາຍ່າງໄປ ໄກ. ອ້າວ ຍ່າງໄປໄດ້ ໄປຕັດສາເຫດຫັ້ນ ຊິໄປຫາເງິນ ພໍໄດ້ໃຊ້ຄ່າໜີ້ຄ່າສິນ ຢືດຢາ ພໍໄດ້ຊື້ຢາຕົວເອງແດ່. ເວົ້າງ່າຍໆຊະ ການເດີນທາງມັນໄກ. ຂ້ອຍລະເມື່ອຍນະ ກັບກະທິມັນກໍເປັນໄຂ້ ຂ້ອຍລະບໍ່ພາມັນມານະ. ມື້ໄດ້ຂາຍ ມື້ບໍ່ໄດ້ຂາຍດອກໜໍ່ໄມ້ກໍໄດ້ ຄັນແນວເພື່ອຂ້ອຍພັດຍ່າງໄປ ເພື່ອຂ້ອຍມານະ ລາງມື້ກໍໄດ້ຂາຍ ເຂົາມື້ສອງສາມຖົງໜຶ່ງ ຂ້ອຍໄປກໍໄດ້ ມັນບໍ່ພໍຊິໄດ້. ຖົງເທົ່າໃດເຈົ້າຂາຍ? ຖົງ 20 ພັນ ສອງຖົງ 30. ມື້ວານນີ້ກໍບໍ່ໄດ້ ຂ້ອຍກໍໄປໃຫ້ເຂົາ ເຂົາເອົາເຂົ້າໃຫ້. ມັນຄ່ຳເລີຍ ຂ້ອຍມາ ມັນວິດຂາຍເດ້ ຊັ້ນ 9 ໂມງ 10 ໂມງ 11 ໂມງລະທັນນະ. ຂ້ອຍພັດເມື່ອຍ ບາດນີ້ເມື່ອຍໄປນີ້ແຫຼະ ຂ້ອຍກໍເຈັບຫົວເຈັບຫາງ ໜ້າໄຄຢູ່ແບບນີ້ແຫຼະ. ມັນແຂງແດດຫຼາຍ ມັນເມື່ອຍໄປແຫຼະ ຂ້ອຍກໍຢູ່ນຳຢາກິນ. ນີ້ຄືສາເຫດເນາະ ໂດຍ ທີ່ບໍ່ໄດ້ນັ້ນ ເພາະວ່າຜູ້ໃຫຍ່ເພິ່ນເປັນຫ່ວງເຈົ້າ. ບໍ່ແມ່ນໄດ້ວ່າຂ້ອຍຢາກປະເຮືອນປະຊານ ມັນບໍ່ແມ່ນ ຂ້ອຍຈຳເປັນ. ຜູ້ໃຫຍ່ເພິ່ນເປັນຫ່ວງເຈົ້ານະ ວ່າເປັນຫຍັງຄືບໍ່ຢູ່ເຮືອນຢູ່ຊານຫັ້ນນະ ເຮັດເຮືອນເຮັດຊານໃຫ້ ເຈາະນ້ຳເຈາະໃນໃຫ້ ເບິດບໍ່ແມ່ນນ້ອຍໆ ແລ້ວເພິ່ນນະເປັນຫ່ວງເຈົ້າ ເປັນຫ່ວງເຮືອນ ຫຼືວ່າເຈົ້າໄປໃສ ໄປຢູ່ຜູ້ດຽວຢູ່ປ່າ ເລີຍຢ້ານເຈົ້າເຈັບປ່ວຍບໍ່ ຫຼືວ່າຈັ່ງໃດນະ ເພາະວ່າເຮົາເຂົ້າມາເຮົາບໍ່ໄດ້ຖ່າຍເດ້. ແມ່ນ. ບໍ່ເຫັນ ແລ້ວກໍຄົນແຖວນີ້ກໍບໍ່ເຫັນອີກ ບໍ່ເຫັນເຈົ້ານະ. ຂ້ອຍກໍມັກໄປ ບໍ່ເຫັນ ເຂົາກໍວ່າບໍ່ເຫັນ ເພາະວ່າເຂົາກໍເວົ້າຄວາມຈິງວ່າບໍ່ເຫັນເດີ ເຂົາກໍວ່າບໍ່ເຫັນ ຊ່ຳນັ້ນ ກໍບໍ່ຮູ້ວ່າເຈົ້າໄປໃສ ເຂົາກໍວ່າຊີ້ແລ້ວ. ແມ່ນ. ເນາະ ມັນບໍ່ເຫັນເດ້ ໃຜຊິຕອບຈັ່ງໃດຊັ້ນນະ. ມີແຕ່ວ່າແບບນີ້ເດີແມ່ເຖົ້າ ອັນນີ້ເດີ ຂ້ອຍຊິບອກເຈົ້າເດີ. ໂດຍ. ອັນມີແຕ່ວ່າ ຄັນນັ້ນກໍບໍ່ຢາກໃຫ້ປະເຮືອນ ປະເຮືອນແບບຫຼາຍມື້ຫັ້ນນະ ຄວາມໝາຍ. ໂດຍ. ກໍຄືບໍ່ຢາກໃຫ້ປະເຮືອນຫຼາຍມື້ ເວລາຖ້າຂ້ອຍເຂົ້າມາແລ້ວ ຂ້ອຍຢາກຖ່າຍໃຫ້ FC ເບິ່ງ ບໍ່ແມ່ນວ່າບັງຄັບເຈົ້າໃຫ້ຢູ່ເຮືອນ ແຕ່ວ່າເພິ່ນບໍ່ສະບາຍໃຈທີ່ວ່າເຈົ້າເຖົ້າແກ່ແນວໂຮມແລ້ວ ແລ້ວໄປຢູ່ປ່າຢູ່ດອນຫັ້ນນະ ເພິ່ນຄິດຈັ່ງຊັ້ນດອກ. ໂດຍ. ປະລູກຫຼານໄປຢູ່ປ່າຢູ່ດອນແຫຼະ ຄືກະທິງນີ້ມັນຂີ້ດື້ແມ່ນບໍ່? ມັນຂີ້ດື້ແລ້ວມັນໄປມາລຳມາລອຍເນາະ. ແລະເຈົ້າກໍພາມັນຢູ່ບ້ານນີ້ ເພິ່ນເປັນຫ່ວງທັງກະທິງພ້ອມ ຄັນເຮົາຊິໄປຕາມກະທິງຢ່າງດຽວ ມັນພັດຫັນໄດ໋ເດັກນ້ອຍ ມັນຫັນກວ່າເຈົ້າໄດ໋. ມັນຫາກໍຫັນສອງສາມມື້ນີ້ນະ ມັນກໍໄດ້ ຫັນກວ່າເຈົ້າເດັກນ້ອຍ. ແມ່ນ ມັນເປັນໄຂ້. ເພິ່ນລະເປັນຫ່ວງວ່າເຈົ້າເປັນຈັ່ງໃດຫັ້ນນະ ຈັ່ງບໍ່ມາເຮືອນມາຊານແຫຼະ. ໂອ້ຍ ຂ້ອຍແຮ່ງຄິດຮອດແຮ່ງຢາກມາ ຄືຂ້ອຍເວົ້າແຫຼະ ມັນຈຳເປັນ ຫາເງິນມັນຫາກບໍ່ພໍຊິໄດ້ ຂ້ອຍໄປລົກກ້າ ເຂົາກໍບໍ່ໃຫ້ລົກນີ້ ບັກຕໍກໍບໍ່ໃຫ້ລົກນີ້ ເຂົາຢ້ານມືຂ້ອຍເປື່ອຍ. ແມ່ນແລ້ວ. ຂ້ອຍກໍຢ່າ ຂ້ອຍເລີຍຫາໜໍ່ໄມ້ບາດນີ້ນະ ກໍມື້ໄດ້ມື້ບໍ່ ແລ້ວຂ້ອຍກໍຫາໜໍ່ໄມ້ກໍ ບາງມື້ກໍໄດ້ 20 ພັນ ບາງມື້ກໍ 30 ເທົ່ານັ້ນແຫຼະ ສູງສຸດ. ບາງມື້ກໍໄດ້ 20 ມື້ກໍ 30. ໂດຍ ບໍ່ໄດ້ຕົວະເດ້ອັນນີ້. ແນ່ຂ້ອຍລະມາຊ່ວຍນະ ເພື່ອຂ້ອຍໄປເນາະ ເພື່ອຂ້ອຍໄປ ເພື່ອຂ້ອຍມາ ເພື່ອຂ້ອຍຍ່າງລະເຫາະລະເຫາະມາແລ້ວ. ວ່າງ່າຍຊະ ບາງມື້ໄປແລ້ວມັນຍ່າງເມື່ອຍເນາະ. ອ້າວ ມັນເມື່ອຍແລ້ວເນາະ ແນວມັນແດດມັນເອົາ ເພື່ອມາຮອດພັດບ່າຍແລ້ວ ບ່າຍ 2 ແລ້ວ ລາງບ່າຍກໍ 2 ໂມງເຄິ່ງ ເພື່ອຍ່າງອອກໄປນອກອີກຫັ້ນເດ. ແມ່ນ ມາລົດຂາຍຍາກນະ ວິດຍາມຂາຍນະ. ມັນຂາຍຍາກ ມັນຫຼາຍ. ຂ້ອຍກໍໄປນັ່ງໃນຕູບນັ້ນແລ້ວ ຕູບເຄີຍນັ່ງແຕ່ເກົ່າຂ້ອຍນະ ຜູ້ໃດມີພຽງກໍໄປຫ້ອຍໃນຫັ້ນລະ ຂາຍນຳດຽວ. ມື້ນີ້ກໍໄດ້ໜໍ່ໄມ້ສາມຖົງ ຂ້ອຍກໍເອົາໄປໃຫ້ເຄນຖົງໜຶ່ງ ແກງສູ່ໄດ້ກິນ ຜັກສະແງງ ຢານາງ ຜັກໝາກບວບນັ້ນແຫຼະ ເອົາໄປແກງກິນ ຂ້ອຍກິນສອງຄຳໜຶ່ງດອກ ແລ້ວເຫຼືອສອງຖົງ. ບັດນີ້ພໍດີບ່າວມອດໄປ ພໍດີລາວຊື້ໃຫ້ 30 ພັນ. ມາເຊົ້ານີ້ບໍ່? ໂດຍ ຫວ່າງໃດນີ້ນະ. ໄປກັບບ່າວຈ້ອຍ ໄປພັດອີ່ປານປາຄໍໃຊ້ນຳລາວ ລາວເລີຍບໍ່ເອົາຊ້ຳເດ້. ໜໍ່ໄມ້ນະບໍ່? ໂດຍ ລາວຈະເອົາມາຕົ້ມ. ລາວຈະເອົາມາຕົ້ມກໍມີຜູ້ຂໍອີກ. ໄປຂໍລາວ ລາວລຽວ ຂ້ອຍຕັດສິນໃຈໄດ້ຢ່າຊະ ໃຫ້ໄປຖົງໜຶ່ງ ລາວກໍເລີຍໃຫ້ຂ້ອຍຖົງໜຶ່ງ. ໂຕດຳຖົງລາວໄປຊິພໍໄປຕົ້ມ ເວົ້າ ໜໍ່ໄມ້ໄລ່ໄດ໋ ຂ້ອຍໄປຫາ. ຈັກຈັ່ງໃດແຫຼະພີ່ນ້ອງເອີຍເນາະ ນີ້ກໍຄືເຫດຜົນເດີ ໂດຍ ພີ່ນ້ອງເນາະ ແມ່ຕູ້ແກ້ວ. ບໍ່ແມ່ນຂ້ອຍຊິຢາກໜີປະເຮືອນປະຊານເດ້ ບ່າວໂອລີເອີຍ ຂ້ອຍມັນຈຳເປັນ ມື້ມີໜຶ່ງມາຫຼານກໍໄຂ້ ບາດນີ້ຜັກສະໂລມຂ້ອຍໃຊ້ກໍ 280,000 ຂ້ອຍຊິໄປຫາຕົວນັ້ນ ແລ້ວຂ້ອຍຄິດນັ້ນ ໂຮມມ້ຽນທະເລັກທະນ້ອຍຫັ້ນນະ ໄປແລ້ວມັນບໍ່ຄືຊະ ອັນຄວາມຄາດໝາຍຄະນີ້ ຫຼານໄປໄຂ້ໃຊ້ ບາດນີ້ເງິນຂ້ອຍກໍເບິດ 280,000 ນຳອັນນັ້ນ ຮ້ານອັນນັ້ນແຫຼະ ໄປຕິດລາວຢູ່ 130,000 ບ່າວມອດກໍໃຊ້ໃຫ້ແລ້ວກີ້ນີ້ 130,000 ລາວເອົາໄປໃຫ້ແພດເອງ ມື້ອື່ນລາວຊິໄປໃສ່ອັນແພດວາດໃຫ້ ຕອນຂ້ອຍໃສ່ສະໂລມ 280,000 ຫັ້ນເດ້ ເພິ່ນບອກໃຫ້ໃຊ້ໃຫ້. ນັ້ນລະ ເພິ່ນບໍ່ຖິ້ມບໍ່ປະເຈົ້າ ນັ້ນແຫຼະ ເພິ່ນໃຫ້ໂອກາດເຈົ້າເດ້. ຂ້ອຍເປັນບວມນີ້ ຂ້ອຍໄຂ້ ຂ້ອຍໄປຫຼາຍນີ້ ໄຂ້ເບິດແຂນຂາຂ້ອຍນີ້. ມີແຕ່ວ່າໃຫ້ພະຍາຍາມຕອນນີ້ລະ ບາດນີ້ນະ. ໂດຍ. ພະຍາຍາມມາຢູ່ເຮືອນຢູ່ຊານ ບໍ່ໃຫ້ປະດົນ. ໂດຍ. ເພາະວ່າເປັນຫຍັງກໍເປັນຢູ່ປ່າ ມັນລຳບາກໄດ໋ ນີ້ຍັງວ່າຄົນກໍຫຼາຍຢູ່ນີ້. ບໍ່ເປັນຫຍັງດອກ ຂ້ອຍນີ້ສາທຸ ຍັງວ່າ ຂ້ອຍຫິວນອນກັບຂ້ອຍເມື່ອຍຍ່າງຊື່ໆດອກ ຂ້ອຍຈັ່ງແບບນີ້ ນີ້ໄຂ້ເບິດໜ້າຕາກໍໄມ້ທັງປານນັ້ນ ກະທິງກໍໄດ້ຫານຳເອົາ ລາງມື້ມັນກໍໄປນຳ. ມັນເດັກນ້ອຍ ມັນດື້ ມັນເນາະ ເມື່ອຍ ມັນຮົກ ບໍ່ຄືແຕ່ກີ້ ໄປຕາມເພິ່ງກ່ອນຫັ້ນນະ. ນອນເຮືອນແອທ້ອງຫຼາຍນະ ລາງບາດກໍຫາໜໍ່ໄມ້ມັນຫຍັງມາແກງສູ່ໄດ້ກິນເຮືອນລາວຫັ້ນແຫຼະ. ເພິ່ນນອນກັບໃຜອັນແມ່ເຖົ້າແອ? ກັບຫຼານລາວສອງຄົນກັບຂ້ອຍນີ້ແຫຼະ. ລາວກັບຫຼານຄືກັນແມ່ນບໍ່? ກັບຫຼານສອງຄົນນີ້ແຫຼະ. ໂອ້ ລາວຊິມີຜູ້ໃດ? ລາວກໍພໍໃຜພໍມັນແຫຼະເນາະ. ລູກ ໂອ້ຍ ລູກເຕົ້າລາວກໍໂທມາຕະຫຼອດ ຜູ້ນັ້ນຜູ້ນີ້ ໃຫ້ນ້ອງເຂົາມາຫຼິ້ນນຳ ລາງບາດກໍ ໂອ້ຍ ຕອນກະທິງເປັນໄຂ້ນັ້ນ ຕັ້ງເຕັມຢູ່ຫັ້ນກາງຄືນ ລາງບາດຈົນ 11 12 ໂມງ ບ່າຍ 1 ເຂົາເຈົ້າຈັ່ງໄດ້ເມືອ. ມັນຮາກ ມັນບໍ່ໄດ້ກິນເຂົ້າກິນນ້ຳ ຕັ້ງຕໍ່ຮາກ ຕໍ່ຮາກ. ອອກຕຸ່ມບໍ່? ບໍ່ໄດ້ອອກນະ ມັນຮາກ ມັນເຈັບຫົວ ແລ້ວມັນເຈັບເອິກກະເພາະນະ ຂ້ອຍກໍຮູ້ ໄປແລ້ວແພດວາງຢາດີກະເພາະດີຫຍັງໃຫ້ ມັນລະບໍ່ຖືກ ກິນທັງເບິດເທົ່າໃດມັນກໍບໍ່ຢາກຖືກເດ້. ຄຳແນວມີແຕ່ຢານ້ຳຢາກ່ອງລາວເອົາໃຫ້ນະ ລາວໄປບໍ່ຫັນສັກຕອນນັ້ນນະ ລາວບໍ່ຫັນ ມັນເປັນແຮງເດ້ ເອົາໄປນັ້ນແຫຼະ ເອົາໄປກັບນາຍແອຫັ້ນແຫຼະ. ບໍ່ໄດ້ເຮັດແນວໃດບາດນີ້ ເອົາມາກິນ ໃຫ້ກິນຫຍັງກໍຄືເກົ່າ ຄືຫຍັງ ຂ້ອຍກໍ ໂອ້ຍ ຄິດໃນໃຈ ໂອ້ຍ ບັກອັນນີ້ບໍ່ເຫຼືອແລ້ວວ່າ ຂໍອະນຸຍາດບັກຄຳນາງເມືອງຄຳອັນຫູ ຜູ້ໃດກໍ ໂອ້ຍ ບໍ່ນັ້ນແຫຼະແກ້ວເອີຍ ຜູ້ໃດກໍຕົວະໄປຄລີນິກແດ່ ຜູ້ໃດກໍບອກວ່າ ໂອ້ຍ ຈຳເປັນເອົາແຕ່ບຸນວ່າ ມັນບໍ່ມີນີ້ແຫຼະວ່າ ເມື່ອລາວຄິດຊວດແລ້ວໄປຫາເພິ່ນອີກ ມື້ທີສອງ ມື້ທີສາມໄປຫາແພດອີກ ມັນເຈັບຫົວ ມັນລຸກບໍ່ໄດ້ເລີຍເນາະ. ຂ້ອຍລະເວົ້າ ຢາໂນວັນຢິນບໍ່ມີບໍ່? ຂ້ອຍວ່າ ໂອ້ຍ ມີແຫຼະ ລາວວ່າຊີ້ນະ. ຂ້ອຍຢາກໄດ້ໃຫ້ມັນກິນ ຂ້ອຍວ່າ ລາງເທື່ອມັນຖືກ ມັນເຈັບຫົວ ຂ້ອຍວ່າ ມັນລົດຄວາມຮ້ອນ. ກໍພໍດີໄປເອົາອັນນັ້ນມາໃຫ້ມັນກິນສອງມື້ ມື້ທີສາມກໍລຸກປ່ອງໆ ແລ້ວຕົ້ມເຂົ້າໃຫ້ມັນກິນບາດນີ້ ມັນຈະໄດ້ຍັ່ງມາເລີຍນີ້. ໄປຫາໝໍຢູ່ໃສກໍບໍ່ຖືກ. ອ້າວ ເຂົາບໍ່ຫານສັກນະ ມັນຄົນມັນຜ່ອຍແລ້ວມັນເມື່ອຍ ເຂົາເວົ້ານະ. ຂົນຕາມັນຈົນໂກນໝົດແລ້ວ ທ້ອງມັນຕິດເບິດແລ້ວ ມັນເບິດຄືນເບິດມື້ເດ້ ມັນອັນນະ ເຢຍອອກຫັ້ນນະ. ມັນບໍ່ໄດ້ຢູ່ທ້ອງຢູ່ໄສ້ ແລ້ວຂ້ອຍໄປໄຕ້ທູບຮ້ອງບອກພໍ່ຜູ້ຕາຍຫັ້ນແລ້ວ ທູບດອກດຽວເຂົາບອກເດ້ ຮ້ອງບອກດູວ່າ ຮ້ອງບອກແລ້ວຊ້ຳປິດຖິ້ມ ຄຳລາວກໍເປັນຫ່ວງບາງອັນນີ້ເດ້ ກິນເຂົ້າໄດ້ແລ້ວ ບາດນີ້ສົດເຂົ້າຄຳໜຶ່ງສອງຄຳແລ້ວດີແລ້ວ ມັນວ່າດີແລ້ວ ລົດເຊົາມາເລີຍ ເຮົາຍັງໄຂ້ຢູ່ໄດ໋ ມື້ໃດມັນແຂງແທ້ລະເປັນໄຂ້ຢູ່. ແມ່ນໆໆ ມັນໄປມາລັບມາລອຍນັ້ນແຫຼະ ມັນຈັ່ງໄຂ້. ບໍ່ ມັນຫຼິ້ນແບບນີ້ແຫຼະນີ້ ຈັ່ງມັນຕາກແດດບໍ່ ມັນຫຼິ້ນນ້ຳບໍ່ນີ້ນະ. ມັນບໍ່ໄດ້ຫຼິ້ນນ້ຳ ມັນໄປຫຼິ້ນແບບນີ້ແຫຼະ ມັນອົດເຂົ້າອົດນ້ຳ ແລ້ວມັນເປັນກະເພາະຂຶ້ນ ແລ້ວມັນກໍຮ້ອນໃນ ແລ້ວແຂງແດດນະ ເປັນໄປເບິດຫັ້ນແຫຼະ. ຂ້ອຍພັດບໍ່ໄດ້ຕີຄືຮູ້ນະ ແພງຂ້ອຍກໍບໍ່ມີໃຜ. ຂ້ອຍກໍບອກບັກຫຼ້າບັກຄຳຢູ່ ທຸກຍາກບອກມັນຢູ່ດອກ ມັນກໍຟັງຢູ່. ແມ່ນ ພະຍາຍາມບອກ ແລ້ວກໍບໍ່ໃຫ້ຕາມໃຈມັນຫຼາຍ ມີຫຍັງກໍຮ້າຍມັນນຳ. ຂ້ອຍກໍບອກຢູ່ ຮ້າຍຢູ່ ຂ້ອຍບໍ່ໄດ້ຕີຈັກເທື່ອ. ຄັນຊັ້ນມັນໃຫຍ່ ແມ່ນ ມັນຕີເຈົ້າໄດ໋. ບໍ່ເຮັດດອກ ມັນກໍໄດ້ ມັນຮູ້ຄວາມຢູ່ ມັນຮັກຕັ້ງພະໂລຂ້ອຍຊື່ໆ. ມັນຕີເຈົ້າກໍເປັນໄດ໋ ມັນຮ້າຍ. ຂ້ອຍມີແຮງແຕ່ເພິ່ນໃຊ້ໜີ້ໃຫ້ນີ້ແຫຼະ. ມື້ນີ້ລາວກໍຖາມໄດ໋ແພດ. ຖາມໄປໄດ໋? ຖາມນຳສາວເທືອງ ເທືອງເວົ້າ ລາວກໍ ມັນດົນເນາະ. ລາວກໍຍັງ ນັ້ນຢູ່ ວ່າຊີ້ນະ ລາວຍັງໄປຊອກໄປຫາຢູ່. ຄັນວ່າລາວບໍ່ໄດ້ມັນຫຍັງກະພຸ້ນແຫຼະ ມັນວ່າ. ນີ້ປາໂຕນີ້ກໍຂຶ້ນເບິດເນາະ ຫຍ້ານີ້. ແມ່ນໆ ໄວ້ ເພິ່ນເປັນຫ່ວງໂຕນີ້ແຫຼະ ເພິ່ນບໍ່ເຫັນ. ແມ່ນ. ເພິ່ນບໍ່ເຫັນຈັກມື້ເດ້ ຢູ່ເຮືອນ ວ່າແຕ່ຂ້ອຍເຂົ້າມາດູຢູ່ກໍບໍ່ເຫັນຫັ້ນນະ ກາງເວັນກໍບໍ່ເຫັນ. ໄດ້ຍິນຢູ່ດອກ ເຂົາເຈົ້າເວົ້າວ່າເຈົ້າກໍມາຈອບຢູ່. ມາຕະຫຼອດ ລາງບາກກໍນອນ ມາໜ້ອຍໜຶ່ງຫັ້ນນະ ນອນຄືນໜຶ່ງ ລາງບາກກໍຕື່ນມາແລ້ວໄປແຕ່ເຊົ້າ ບາດນັ້ນນະ ລາງບາກກໍບໍ່ໄດ້ນອນ ມາແບບນີ້ແລ້ວກໍກັບເມືອນະ. ຂ້ອຍລະບໍ່ເຫັນເນາະ. ຂ້ອຍມາປັດມາກວາດ ຂ້ອຍມາມ້ຽນອັນນີ້ມ້ຽນອັນນີ້ນະ. ເອົາໆ ມີແຕ່ລຸຍໄປ. ໂດຍ. ມີແຕ່ວ່າໂຕໃດທີ່ມັນບໍ່ຄັກບໍ່ແນ່ ຂ້ອຍຊິບອກເຈົ້າຫຼັງກ້ອງເອົາເດີ. ໂດຍ. ເພາະວ່າມັນກໍມີແນວບໍ່ຄັກບໍ່ແນ່ຢູ່ ແລ້ວຂ້ອຍຊິເວົ້ານຳເຈົ້າຫຼັງກ້ອງ. ໂດຍ. ໂຕໃດທີ່ມັນບໍ່ຄັກຫັ້ນນະ. ໂດຍ. ເພາະວ່າຂ້ອຍຈັ່ງຊີ້ກໍຂ້ອຍຊິເວົ້ານຳເຈົ້າ ເພື່ອໃຫ້ເຈົ້ານະ ຜູ້ໃຫຍ່ຜູ້ທີ່ເພິ່ນເຮັດເຮືອນໃຫ້ນີ້ ເພິ່ນໃຫ້ໂອກາດເຈົ້າເດ້ນີ້. ເພາະວ່າຫຼາຍຢ່າງທີ່ເຈົ້າເວົ້າ ບາງຄຳບາງອັນນັ້ນຫັ້ນນະ ບາງຄຳບາງອັນນັ້ນທີ່ອາດຈະອອກກ້ອງຜູ້ອື່ນ ຫຼືວ່າຈັ່ງໃດຫັ້ນນະ ມັນບໍ່ຄັກຫັ້ນນະ ເຮົາກໍຕ້ອງຊິໄດ້ບອກເຈົ້າຕື່ມໃນໂຕນີ້. ວ່າເຈົ້າເຖົ້າ ເຮົາກໍບອກໄດ໋ແມ່ເຖົ້າເອີຍ. ບອກ ໂຕໃດມັນບໍ່ຄັກ ຂ້ອຍບອກເຈົ້າໄດ໋. ໂຕໃດຂ້ອຍເວົ້າບໍ່ຖືກລະບອກໂລດ. ຢ່າໄປວ່າຂ້ອຍໄດ໋. ບໍ່ ຂ້ອຍບໍ່ວ່າ. ເພາະວ່າຂ້ອຍໄດ້ຮັບໜ້າທີ່ເປັນສະພານບຸນຈາກເພິ່ນ. ແມ່ນ. ແລະຂ້ອຍຈຳເປັນຕ້ອງໄດ້ບອກຄູ່ຄົນທີ່ວ່າຂ້ອຍໄປຖ່າຍ ແລະເປັນສະພານບຸນໃຫ້. ແມ່ນ. ບໍ່ແມ່ນວ່າຂ້ອຍຊິເຮັດເຮືອນໃຫ້ແລ້ວ ແລ້ວຂ້ອຍລະປົບ ຂ້ອຍຕ້ອງໄດ້ຮັບຜິດຊອບແບບເບິ່ງວ່າຊີວິດນະ ຊີວິດຜູ້ທີ່ຂ້ອຍໄດ້ເຮັດເຮືອນເຮັດຊານໃຫ້ ແລ້ວກໍຊ່ວຍເຫຼືອ ໂດຍ ເປັນໄປທາງໃດ. ບາງຄົນກໍເປັນໄປທາງດີ ບາງຄົນກໍເປັນໄປທາງບໍ່ດີ ແຕ່ວ່າຂ້ອຍຊິພະຍາຍາມບອກໂຕໃດທີ່ມັນອັນນັ້ນ ເພື່ອໃຫ້ຜູ້ໃຫຍ່ນະ ໄດ້ຊ່ອຍເຈົ້າຕະຫຼອດຍາມທີ່ເຈົ້າທຸກຍາກ. ໂດຍ. ແບບຍາມທີ່ເຈົ້າແບບນີ້ແຫຼະນີ້ ຕິດໜີ້ຕິດສິນບໍ່ ເປັນໄຂ້ເປັນໜາວບໍ່ ເພິ່ນກໍຊ່ອຍແບບນີ້ນະ. ໂດຍ. ຖ້າສົມມຸດວ່າປ່ອຍໃຫ້ໄປຕາມທຳມະຊາດ ວ່າຊັ້ນຊະ ບາງເທື່ອເຈົ້າເວົ້າຜິດພາດ ລະອາດຊິບໍ່ແມ່ນໃນຊ່ອງຢູທູບຂ້ອຍ ອາດຊິເປັນໃນຊ່ອງຢູທູບຜູ້ອື່ນ ລະຜູ້ໃຫຍ່ເພິ່ນນະບໍ່ສະບາຍໃຈ ລະເພິ່ນກໍຊິເຊົາຊ່ອຍຫັ້ນນະ. ຂ້ອຍຕ້ອງໄດ້ບອກໄດ້ປັບ ເພາະວ່າຂ້ອຍ ໂອ້ຍ ຕັ້ງແຕ່ດົນຂ້ອຍມາຊ່ອຍເຈົ້ານະ ຂ້ອຍກໍຢາກໃຫ້ເຈົ້າມີຜູ້ໃຫຍ່ຊ່ອຍຕະຫຼອດ. ຂ້ອຍບໍ່ແມ່ນດອກແນວອື່ນ ຂ້ອຍໂຕນບັກນ້ອຍໆໂຕນະ ມັນບໍ່ເຕັມ ແລ້ວກໍມັນພໍໄດ້ຢູ່ໄດ້ກິນນະ. ຄົນມັນບໍ່ຮ້ອຍ ວ່າຊັ້ນ ໝໍນ້ອຍໆນະ. ຄືວ່າເພິ່ນເຮັດເຮືອນເຮັດຊານໄວ້ນີ້ ກໍຄືເປັນຫ່ວງເຈົ້າແດ່ ເປັນຫ່ວງນ້ອງກະທິງແດ່ ຈັກລາວໃຫຍ່ມາແລ້ວຊີວິດລາວຊິເປັນແບບໃດ. ແມ່ນ. ອະນາຄົດຂອງລາວຫັ້ນນະ ຄັນຢູ່ແບບບໍ່ມີເຮືອນມີຊານ ບໍ່ແຮງກະເຕັກແລ້ວ ໄປທາງໃດໝູ່ກໍເວົ້າໃຫ້ ໝູ່ກໍດູຖູກ. ຖືກເບິດແຫຼະເຈົ້າເວົ້າ. ອັນນີ້ໃຄແນ່ ຢ່າງໜ້ອຍເຮົາກໍມີເຮືອນມີຊານ ມີດິນດອນຕອນຫຍ້າ ຜູ້ຫຼັກຜູ້ໃຫຍ່ເພິ່ນຊື້ເພິ່ນປຸກໃຫ້ ເຮົາກໍຍັງມີໜ້າ ພໍຊິໄດ້ຍ່າງໄປກາງບ້ານແລ້ວ ເຮືອນຢູ່ຫັ້ນນະ ມັນເຮືອນແມ່ເຖົ້າແກ້ວ ເຂົາກໍຊິວ່ານີ້. ຄັນເຮົາບໍ່ມີຫຍັງນີ້ ໝູ່ຮອດບໍ່ຢາກເອີ້ນກິນເຂົ້າຫັ້ນນະ. ແມ່ນໆ. ຂ້ອຍເວົ້າຄວາມຊື່ໂລດ ບໍ່ວ່າໃຜໃນໂລກຊະ. ແມ່ນ. ແມ່ນບໍ່ແມ່ເຖົ້າ ເຈົ້າວ່າ? ແມ່ນ. ທຸກເພິ່ນບໍ່ໄດ້ວ່າດີດອກ ມີນະ ເພິ່ນຈັ່ງວ່າພີ່ນ້ອງ. ແມ່ນ. ລຸງປ້າກໍວ່າຫຼານ. ຂ້ອຍກໍບໍ່ແມ່ນວ່າດອກ ແຕ່ຂ້າຂ້ອຍໄດ້ເຮືອນໄດ້ຫຍັງນີ້ແຫຼະ ໃຜກໍສະໜິດສະໜົມຂ້ອຍນະ ໃຜກໍຮັກກໍແພງ. ນີ້ລະ ຂ້ອຍກໍເລີຍຢາກມາເວົ້າໃຫ້ເຈົ້າ ເພື່ອໃຫ້ຜູ້ໃຫຍ່ທີ່ໃຫ້ໂອກາດເຈົ້ານີ້ ໂດຍ ໃຫ້ເພິ່ນຮັກແພງເຈົ້າຕະຫຼອດ. ໂຕໃດທີ່ເຈົ້າເຮັດຜິດພາດ ແລ້ວຂ້ອຍຂໍອະນຸຍາດເຈົ້ານີ້ ບອກເຈົ້າ. ໂດຍ. ເດີແມ່ເຖົ້າເດີ. ໂດຍ. ໃນຫຼັງກ້ອງພຸ້ນລະ. ແມ່ນ. ເພາະວ່າບາງຢ່າງບາງອັນບາງຢ່າງ ເຮົາກໍບອກກັນຫຼັງກ້ອງກໍໄດ້ ແຕ່ວ່າ ແມ່ນ ເຮົາກໍ ໂຕໃດທີ່ມັນບໍ່ຄັກບໍ່ແນ່ ບອກຫຼັງກ້ອງຫັ້ນແຫຼະມັນດີ. ແມ່ນ. ເພາະວ່າການຕຳໜິກັນນີ້ ມີສິດຕຳໜິກັນເບິດ ບໍ່ວ່າ ແມ່ນ ຜູ້ໃຫຍ່ຜູ້ນ້ອຍ ຜູ້ເຖົ້າ ແມ່ນ ຜູ້ບໍ່ເຖົ້າ ເວົ້າກັນໄດ້ ແຕ່ວ່າເຮົາບໍ່ໄດ້ເວົ້າອີ່ສັງຮຸນແຮງໃຫ້ກັນ ບໍ່ໄດ້ເວົ້າຫຍາບຄາຍ ແຕ່ວ່າສິ່ງທີ່ມັນດີເຮົາຈັ່ງບອກກັນ. ແມ່ນ. ເນາະແມ່ເຖົ້າເນາະ. ໂດຍ ໂດຍ. ອັນນີ້ກໍບໍ່ໃຫ້ຄຽດຂ້ອຍໄດ໋. ບໍ່ ຂ້ອຍບໍ່ຄຽດນະ. ຊິມາຄຽດຂ້ອຍຢູ່ນີ້ໄດ໋. ບໍ່ ໂອ້ຍ ຂ້ອຍກະຄົນເບົາອີ່ຫຼີເອີຍ ເຈົ້າ ຂ້ອຍໄດ້ຍ້ອນໃຜ? ຂ້ອຍບໍ່ໄດ້ໃຫ້ ແຕ່ປີ ຂ້ອຍບໍ່ໄດ້ເວົ້າໃຫ້ ແຕ່ປີຂ້ອຍມາຢູ່ສວນອ້ອຍທຳອິດກໍໄດ້ມີແຕ່ເຈົ້າຫັ້ນ. ຂ້ອຍເຈັບຫົວເຈັບຫາງ ຂ້ອຍໜ້າຂ້ອຍຈັ່ງໄຂ້ ບໍ່ແມ່ນຄົນນັ້ນດອກນີ້ດອກ. ຂ້ອຍໄປຫຼາຍມາຫຼາຍນີ້ ແສງແດດຫຼາຍ ຕາສວດຕາໂປຢູ່ນີ້. ຄົນເຮົາເນາະ ກໍບອກກັນຫັ້ນແຫຼ້ວ. ຂ້ອຍບໍ່ຄຽດດອກ ມີຫຍັງຄືກັນເບິດ ແລ້ວແລ້ວໄປ ຂ້ອຍແບບນັ້ນ. ຂ້ອຍມາ ຂ້ອຍກໍຊ່ຳລູກຫຼານເຈົ້າແລ້ວ ມາ ແມ່ນຫັ້ນແຫຼະ ເຝົ້າຈົນຊຸມື້ ມີອີ່ຫຍັງກໍໃຫ້ບອກຂ້ອຍ ເວົ້າຕົງໆຫັ້ນນະ. ຖ້າບໍ່ບອກໜ້າກ້ອງ ກໍເຈົ້າກໍບອກຫຼັງກ້ອງເອົາ ໂດຍ ແຕ່ລະອັນຫັ້ນນະ ໂດຍ ບອກຫຼັງກ້ອງເອົາກໍດີ ແຕ່ວ່າເພື່ອຂ້ອຍຊິໄດ້ພິຈາລະນາ ແລ້ວກໍໄດ້ຄຸຍກັບຜູ້ໃຫຍ່ໂດຍຕົງແຕ່ລະອັນ ແລ້ວກໍໂຕໃດທີ່ມັນພໍຊ່ອຍໄດ້ກໍຊ່ອຍຫັ້ນນະ ວ່ານັ້ນໄດ໋ແມ່ເຖົ້າເອີຍ. ໂດຍ ເລື່ອງລາວ ເພາະວ່າເຮົາເປັນສະພານບຸນເດ້ ເດີ ສ່ຳນັ້ນແຫຼະ ຂ້ອຍຊິບອກເຈົ້າໃນຄລິບນະເດີ. ໂດຍ ຈັ່ງໃດກໍມີແຕ່ວ່າສູ້ຕໍ່ໄປ ບັດນີ້ເພິ່ນ ໂດຍ ຖືວ່າແມ່ກົງວາລີກັບເອື້ອຍຈູລີ ເພິ່ນໃຫ້ໂອກາດເຈົ້າໄດ້ມາ ໄດ້ມາເຕືອນເຈົ້າວ່າຊັ້ນຊະ ໂຕໃດທີ່ມັນບໍ່ຄັກບໍ່ແນ່. ໂອເຄ ບັດນີ້ເດີ ສະບາຍດີເດີ ໂດຍ ແມ່ເຖົ້າເດີ. ສະບາຍດີ. ໂດຍ ສະບາຍດີ.